ສະບາຍດີເດີ ມາຣີວິວບັນຍາກາດຫຼັງຝົນຕົກເນາະ. ຝົນຕົກຕັ້ງແຕ່ຄືນນີ້ຈົນຮອດຕອນເຊົ້າ 10 ໂມງເນາະ 10 ໂມງ ປະມານ 10 ໂມງນີ້ແຫຼະ ຫາກະເຊົາພີ່ນ້ອງ. ບັນຍາກາດກະຊິລົມເຢັນໆວອຍໆ ອາກາດແບບນີ້ກະເໝາະສຳລັບຄົນຂີ້ຄ້ານຄືສາວຫົງເນາະ ນອນພີ່ນ້ອງ. ສຳລັບໃຜທີ່ຂີ້ຄ້ານກະນອນເນາະ. ຮະ ໄປໆ ກະວ່າຊິໄປຖ່າຍອັນປູກມັນນັ້ນແຫຼະ ກະວ່າລອດອັນຮົ້ວອອກມາ ຣີວິວບັນຍາກາດເລີຍເນາະ. ເປັນຕານອນວ່າບັນຍາກາດກະໄດ້ ຝົນກຳລັງຍິໆມາເລີຍ. ມື້ນີ້ຊິໄປຣີວິວສວນມັນເນາະພີ່ນ້ອງເນາະ ສວນມັນ. ຮະ ບໍ່ໄດ້ເປີດ ຂອງແນວມັນຕົກຕັ້ງແຕ່ຄືນນີ້ເນາະ ໄປກະບໍ່ໄດ້ ກະເລີຍວ່າ ເອີຍ ນອນຈົນຮອດ 9 ໂມງ 10 ໂມງຫາກະລຸກ. ເອີ ນອນມ່ວນເດ້. ງົວເພິ່ນກະ ຊິໄປຣີວິວໜໍ່ໄມ້ກ່ອນ ເບິ່ງ ກ່ອນຊິໄປຣີວິວສວນມັນເນາະ. ໝູ່ເພິ່ນປູກມັນຢູ່ທາງນັ້ນ ຊິຣີວິວອັນກໍໜໍ່ໄມ້ກ່ອນ. ກໍໜໍ່ໄມ້ນີ້ກະຍາມນາກະພໍໄດ້ແກງເນາະ ອອກຫຼາຍໆ ແຕ່ວ່າຊ່ວງນີ້ກະມັນຍັງແຫ້ງຢູ່ເນາະ ກະບໍ່ປານໃດ. ຝົນກະຕົກຮຳແດ່ແລ້ວ ມັນກະເລີ່ມຊິຫຼາຍແລ້ວແຫຼະ. ອີກຈັກທິດໜຶ່ງ ທິດໜ້ານີ້ກະໄດ້ແກງແລ້ວ ໜໍ່ໄມ້ນີ້ກະໄດ້. ກໍຢູ່ໃກ້ເຮືອນ ຊິມີຢູ່ປະມານສີ່ຫ້າກໍ ຫົກກໍ ສີ່ ຫ້າ ຫົກ ເຈັດ ແປດ ແປດກໍເນາະ. ທັງກໍຂອງລຸງພຸ້ນກະມີ. ອັນນີ້ເປັນອັນ ເປັນຍອດໆ ເປັນອັນໃນ ເປັນອັນນີ້ກະຄືໝາກບວບເນາະ ໝາກບວບ ມັນຊິເປັນເຄືອ ມັນກະຊິຖົມທວນຢູ່ແຖວນີ້. ນີ້ເດ້ ອີກຈັກໜ້ອຍນີ້ມັນກະຊິຮົກແລ້ວພີ່ນ້ອງເອີຍ ຮົກແລ້ວ ມີແຕ່ປ່າ ມີແຕ່ອັນນັ້ນແລ້ວ. ແຕ່ລະກໍ ແຕ່ລະກໍກະພໍໄດ້ຫາ. ນີ້ໆໆ ໂຕນີ້ກະອອກແລ້ວເດ້ນີ້. ແຕ່ມັນບໍ່ຄ່ອຍງາມເນາະ ມັນບໍ່ເຄີຍພໍ້ຝົນພໍ້ນ້ຳຫຼໍ່ລ້ຽງຈັກເທື່ອ ມັນກະເລີຍອັນນັ້ນເດ້. ອັນນັ້ນກໍຂອງລຸງກະສາມກໍແລ້ວ. ຄັນແມ່ນຍາມນາກະຫາກໍນັ້ນກະ ກໍໜຶ່ງສອງກໍນັ້ນກະພໍແກງແລ້ວເນາະ ແລ້ວກະມາຫາທາງນີ້ໃສ່ຕື່ມອີກ ກະໂອເຄ ຊັອກໂກແລັດນັ້ນແຫຼະເດ້. ລວມທັງໝົດກະປະມານ 10 ກວ່ານີ້ແຫຼະ. ຊິພາໄປເລາະພຸ້ນ ບ່ອນເຂົາເຈົ້າປູກມັນ. ງົວກະ ຫຍ້າກະກຳລັງຂຶ້ນ ກຳລັງຂຽວອ່ອນໆນີ້ເດ້. ອີກຈັກໜ້ອຍນີ້ກະໜ້າ ຫຍ້າເຕັມເບິດເລີຍແຖວນີ້ກະໄດ້. ໄປ ໄປເລາະ. ເຕົານີ້ກະຫາກະລົງເນາະ ຍັງບໍ່ທັນໄດ້ອັນ ກົ້ນຍັງບໍ່ທັນໄດ້ອັນ ເອົາຂຶ້ນຊ້ຳ ເອົາຖ່ານອອກແຕ່ເຕົາຊ້ຳເນາະ. ກະຄືເພິ່ນລົງເຕົາແລ້ວ ເພິ່ນກະອັດເປວ ອັດອັນນັ້ນມັນ ມາຖ້າແຕ່ເອົາຖ່ານອອກແລ້ວກະລົງໃໝ່ ແຕ່ຍັງບໍ່ມີເວລາເນາະ. ນີ້ ນ້ຳອັ່ງເບິດເລີຍ. ອັນນີ້ ປ້າ ນ້ຳພີ່ນ້ອງ ອັນນີ້ຝົນຍັງຕົກໃໝ່ຢູ່ເນາະ ກະມັນຍັງບໍ່ທັນໄດ້ອີ່ມນ້ຳປານໃດ ນາກະໄດ້ ມັນກະຊິບົກໆແດ່ເນາະ. ຊ່ວງນີ້ກະຊິຮອດຍາມຫວ່ານກ້າ ຕຸກກ້າເນາະ. ໄປໆໆ ໂອ້ຍ ບັນຍາກາດ ສຽງກົບສຽງຂຽດຮ້ອງອອບແອບອອບແອບ. ໂອ້ຍ ອີ່ຫຍັງ ເວລາອັນຮ້ອນຍາມນາກະເຂົ້າກະງາມໆ ນາຂີ້ດິນຊາຍເນາະພີ່ນ້ອງ. ຝົນກະຊິມາອີກແລ້ວເດນີ້ ຍຸບຍິບຍຸບຍິບ ກຳລັງເລີ່ມຕົກແລ້ວ. ຊຸກກະດຸຍ ຊຸກກະດຸຍ. ຊ່ວງນີ້ກະຊິແປນແດ່ ເພາະວ່າຍັງບໍ່ທັນຮອດຍາມອັນໃບໄມ້ປົ່ງ ໃບໄມ້ຂຶ້ນ ມັນກະເລີ່ມປົ່ງແລ້ວເນາະ ແຕ່ມັນກະຍັງຂຶ້ນບໍ່ຫຼາຍປານໃດ. ພຸ້ນ ນີ້ ລົດອີແຕັກຄູ່ໃຈເນາະ ໃສ່ຕີນເຫຼັກໄວ້ຮຽບຮ້ອຍ ພ້ອມເດີນທາງໄດ້. ປ້າ ແນວນີ້ລາວຄືຊິຫວ່ານເຮັດນາ. ປ້າ ເພິ່ນເຮັດນາໄຮ່ໃຫຍ່ພີ່ນ້ອງ ເດ້ ນາໄຮ່ໃຫຍ່. ຊຸມື້ນີ້ທາງລາວກະຊິຮິດກັນເຮັດນາໄຮ່ໃຫຍ່ເນາະ ກະຄືນາໄຮ່ໃຫຍ່ໆແບບນີ້ເລີຍ ແລ້ວກະຊິຫວ່ານເອົາ. ເຂົ້ານີ້ກະງາມ ເຂົ້ານີ້ກະ ຮຶບໆໆ ນີ້ສວນມັນ ປ້າ ຊິແລ້ວລະ. ສ ອງຜົວເມຍເພິ່ນກັບນ້ອງຊາຍ ສູ້ໆນະ. ຜູ້ທີ່ວ່າຫັງກະໄດ້ລູກຫັ້ນແຫຼະພີ່ນ້ອງເອີຍ ຫັງກະຄອດລູກໃໝ່ໆເນາະ ເຮັດວຽກແຫຼະ ເກັ່ງອີ່ຫຼີ ຂະຫຍັນຂັນແຂງ. ສາວໂຮງກໍມາຣີວິວ ເພາະສາວໂຮງເປັນນັກຣີວິວ. ນີ້ ປ້າ ນ້ຳໜອງ ນ້ຳໜອງເຕັມເລີຍ. ຕໍ່ໄປນີ້ມັນກໍຊິແປນເບິດແຖວນີ້ ເພາະວ່າຄົນເຂົາເຈົ້າບຸກເບີກ ມັນຊິບໍ່ຄ່ອຍມີປ່າແລ້ວເນາະ. ອັນນີ້ກໍນາໄຮ່ໃຫຍ່ ບໍ່ຮູ້ວ່າຊິເຮັດນາໃສ່ບໍ່ ເພາະວ່າມີແຕ່ຂີ້ຫີນເນາະ ຈັກຊິເຮັດໄດ້ຫຼືບໍ່ ອາດຊິເປັນແບບປານໄວ້ພຸ້ນລະ ປີໜ້າປີໃນພຸ້ນເນາະ. ມີແຕ່ຫີນເບິດເລີຍແຖວນີ້ນະ ຄັນເຮັດນາກະຈັກຊິໄດ້ບໍ່ໄດ້ ສາວໂຮງກໍບໍ່ຮູ້ ແຕ່ວ່າທາງເທິງຫັ້ນໄດ້ຢູ່ເນາະ ເປັນຂີ້ດິນຊາຍຢູ່. ທາງລຸ່ມນີ້ເປັນຂີ້ຫີນ ທາງນີ້ກໍເປັນຂີ້ດິນຊາຍ ປູກມັນໃສ່. ຊິແລ້ວແລ້ວເດ້. ເອົາເລີຍ ເລີຍ ສູ້ໆ. ມື້ເຊົ້ານີ້ກະແຂ່ງຝົນມາປູກມັນ. ໄປ ສາວໂຮງຊິໄປຣີວິວໃກ້ໆ. ສາວໂຮງກໍໃສ່ຊຸດນອນເບິດມື້ເນາະ ເພາະວ່າໃສ່ຊຸດນອນເບິດມື້ແບບບໍ່ມີການປ່ຽນອີກ ບໍ່ມີການປ່ຽນການຫຍັງອີກເນາະ. ຊຸດກິນ ຊຸດນອນ ຊຸດຫຼິ້ນ ຊຸດຫຍັງກໍຢູ່ນີ້ເລີຍ. ໄປ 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 ໂອ້ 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 ອັນນີ້ຄືມັນເນາະ. ນີ້ ອັນນີ້ລົດແກ່ມັນມາ ເບິ່ງຊິເອົາມັນໃຫ້ເບິ່ງ. ນີ້ ໂອ້ໂຫ ກຳລັງດີ ກຳລັງອອກດອກເລີຍ ອອກໃບນ້ອຍໆ. ແຊ່ນ້ຳຢາແລ້ວຮຽບຮ້ອຍ. ໄປ ໄປເບິ່ງ ນ້ອງເຂີຍມາເອົາມັນນະ ຕັດ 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 ແລ້ວກະເດັບ ເດັບ ເດັບປູກເນາະ. ໃຊ້ເວລາຫຼາຍມື້ເຕີບຢູ່ເດ້. ລົດໄຖໜຶ່ງ ຈັກມື້ລະປູກ? ລົງກໍລົງຖືກມື້ອີ່ຫຼີເນາະ. ຫາກະລົງ ປູກມື້ນີ້ ຫາກະລົງເຊົ້ານີ້ ມື້ເຊົ້ານີ້ຝົນຕົກບັກແຮງໆ. ນັກສູ້ ນັກສູ້ປັ້ນເຂົ້າໜຽວແລ້ວແຫຼະ. ປ້າ ບໍ່ຫຼາຍກໍລົງແບບຝົນເຊົາຕົກກ່ອນເນາະ. ອັນນີ້ພັດລຸຍເລີຍ ຫາກະລົງມື້ເຊົ້ານີ້ ເຮັດໄດ້ສ່ຳນີ້ກໍປ້າ ສຸດຍອດໄປເລີຍແຫຼະພີ່ນ້ອງ. ຊິແລ້ວແລ້ວເດ້ ມື້ອື່ນນີ້ກໍແລ້ວແລ້ວເນາະ ຄັນແມ່ນມັນ ຄັນມັນບໍ່ເບິດ. ມັນແຖວນີ້ກໍບັກຫຼາຍໆໜຶ່ງນີ້ນະ ອອກຍອດເບິດເລີຍ. ນີ້ ລາວໄຖໃໝ່ ເຮັດຄູໃໝ່. ໂອ້ ອີກມື້ນີ້ກັບມື້ອື່ນນີ້ກໍແລ້ວເນາະ ຄັນມັນພໍ ລຳມັນບໍ່ເບິດກ່ອນກະແລ້ວ ຄັນລຳມັນເບິດກະບໍ່ແລ້ວ. ລຸ້ນໄປນຳກັນ. ສາວໂຮງກະຣີວິວເນາະ ຣີວິວໃຫ້ເບິ່ງນີ້ເດ້ ກະເຄິ່ງແລ້ວເດ້ນີ້. ໂອ້ ຄັກໆ ມີແຕ່ຂີ້ດິນຊາຍ ມັນກົ້ນງ່າຍຢູ່ນີ້ນະ. ອັນນີ້ມີແຕ່ໃບແມງເມົາເນາະພີ່ນ້ອງ. ນີ້ໆ ໃບແມງເມົາ. ແຖວນີ້ນະຊິມີອຶ່ງ. ທັນໄດ້ຕື່ນ ນອນມ່ວນກະເດາະ. ສຽບໄປ ສຽບໄປ ຄົນລະຄູ່ລະຄູ່ເນາະ ຄົນລະສາມ ສາມ ສາມ. ບັກຫຳໜ້າເອົາບໍ່? ແມ່ນ ແມ່ນາຍເພິ່ນເອົາ. ຂີ້ໄຫ້ຢູ່ບໍ່? ຢາກຄືນ ຢາກແອບໄວ້ໃຫ້ ຢາກແອບ ເລີ່ມແລ້ວກັນແນວນັ້ນນະ ເລີ່ມ ບໍ່ໄດ້ນອນຄືນນີ້. ກິນນົມແລ້ວກໍບໍ່ນອນ. ເລີ່ມໄຫ້ ເລີ່ມຂີ້ໄຫ້ແລ້ວ ເພິ່ນຢາກເຫັນຮຸ່ງມາຈັກ. ເອົາກໍໄດ້ເດີ. ເຈີແຈັກພອດໄປເລີຍ. ໄວເຕີບຢູ່ ຈຸກຈັກ ຈຸກຈັກ. ໄຄແຕ່ເປັນຂີ້ດິນຊາຍ ກົ້ນກໍງ່າຍ. ປີກາຍນີ້ໄຖເອົາເດ້ເນາະ ໄຖແບບ ໄຖເອົາຫົວມັນນະແມ່ນບໍ່? ໂດຍ ໄຖເອົາແລ້ວ ແລ້ວກໍແບບຊິປູກໄປເລີຍ. ໄຖອີກ ເຂົາເອົາເທົ່າໃດກໍໄຖນະ? ຕອນໄຖຫົວອອກບໍ່? ບໍ່ ອັນໄຖເຮັດຄູນີ້ 4000. ເບິດແລ້ວບໍ່ນີ້ນະ? ໂດຍ. ເຖິງໄຖແລ້ວກໍມາກົບລັອກ. ເຮັດອັນຄູໃຫ້ພ້ອມ. ໂດຍ 4000 ປີກາຍນີ້ນະ 5000 ມັນຫາກມີຫຍັງເກີນຫັ້ນນະ. ແມ່ນແຫຼະເນາະ. ໂດຍ ປີນີ້ຫຼຸດລົງຫັ້ນ 4000 ກໍຢາກແພງຢູ່ຫັ້ນ ເນາະ ລື່ນກັນພັນດຽວໜຶ່ງ. ເຈົ້າເກົ່າບໍ່? ເຈົ້າໃໝ່. ເຈົ້າໃໝ່. ເຈົ້າເກົ່າຊິ ສຳພໍເຂົາຈັ່ງໄລ່ເອົາແພງ ໄລ່ບໍ່ຄືກັນ. ໂຕນີ້ກໍຊິຫວ່ານບໍ່ ຫຼືວ່າແນວໃດ? ມັນຄືມີຂີ້ຫີນ. ບໍ່ ມັນຈະພໍຫວ່ານນະ. ເພິ່ນວ່າຊິຫວ່ານ. ຢ່າດຳຊິ. ໂອ້ ດຳບໍ່ໄດ້ດອກ ຂີ້ດິນ ຂີ້ຫີນເນາະ ຂີ້ຫີນຫຼາຍໆ. ໄຖໃສ່ຊິຫວ່ານເລີຍ. ຄັນໂຕເທິງນະຊິງາມຢູ່. ແລ່ນ ແລ່ນ ວ່າງົວເຂົ້າມາບໍ່ ສະບໍ່ເຫັນໜ້າ ອັນເຈີກງົວອຶ້ມໆໆຢູ່. ເຂົາມາຢຽບແລ້ວກໍນະ ໂທລະສັບ. ງົວຕົວເອງ. ງົວຕົວເອງ. ໂອ້ ໄວອີ່ຫຼີ ແປັບດຽວ ຈວດໆ ແລ້ວພີ່ນ້ອງເອີຍ ນີ້ວິວ ຕັດເລີຍ ທຳເບິດກໍຢາກປູກແລ້ວ. ບໍ່ມີຜູ້ຕັດໃຫ້ບໍ່ຢູ່ເຮືອນ? ບໍ່ ເຮົາຕັດວຽກສອງມື້ສາມມື້. ບໍ່ກີ້ໄປອັນຕີອັນນັ້ນບໍ່? ມື້ນີ້ພັກ ມື້ນີ້ພັກ. ຢ້ານວ່າລາວຕັດໃຫ້. ໃຊ້ໂອກາດພັກຜ່ອນເລີຍ. ຝົນຊິມາອີກແລ້ວເດ້ນີ້ ຍິບໆ ເບິ່ງອັນ ເນາະ ຮອດຍາມແລ້ວເດ້. ຫາກມື້ນີ້ນັ້ນ ມື້ຄືນນີ້ຕົກແຮງອີ່ຫຼີເນາະ ຄັນແມ່ນແບບວ່າ ໂດຍ ອັນນັ້ນ ອັນໄດ້ກ້າແລ້ວ ຄັນແມ່ນກຽມໄວ້ຫັ້ນເດ້. ເອົ້າ ບໍ່ໄດ້ຄິດວ່າ ອັນ ຄັນແມ່ນມາເຍືອງກົບແຖວນີ້ ອຶ່ງແຖວນີ້ກໍຄືຊິໄດ້. ແມ່ລູກອ່ອນ ນີ້ມາເຍືອງອຶ່ງ ນອນມ່ວນກະດໍ ຊິໄປເຍືອງແນວໃດ. ສຽງຝົນນະກະ ຈົນວ່າອະລີອະລໍ. ພໍ່ເຄີຍໄປເຍືອງ ບໍ່ໄດ້ບໍ່? ມັນບໍ່ອອກເນາະ ມັນບໍ່ອອກ. ມາແລ້ວສອງສອກ ກ້າມຂຶ້ນແລ້ວແນວນີ້ ຊິວໆ. ແລ້ວ ແລ້ວເຮັດໄຮ່ນາໃຫຍ່ ແລ້ວແຕ່ມື້ວານນີ້ ຈົນຄ່ຳຫັ້ນວະ ຍັງບໍ່ໄດ້ອອກໄປເບິ່ງຊ້ຳ ຈັກເປັນແນວໃດ ຂອງແນວຝົນອັນນີ້ເນາະ. ຟັງເບິ່ງມື້ອື່ນຊິເມືອໄດ້ຢູ່ບໍ່ນີ້ ມັນຊິບໍ່ຕົກອີກບໍ່ຈັກ. ວໃດມັນກໍຊິລົງຢູ່ແລ້ວ. ປູກໄດ້ ມື້ໜ້າ ປີໜ້າຊິມາເບິ່ງບ່ອນປູກ ມັນຊິເປັນໝາກບໍ່? ໄປພີ່ນ້ອງ ມັນອອກ ມັນຂຶ້ນມາເທິງ. ເອົາຜູ້ສາວແຫຼະມາປູກມັນຊ່ອຍ ຫາເງິນຄ່າດອງຊ່ອຍກັນ. ຢ່າມາລຳບາກກັບອ້າຍເລີຍ. ໄວລຸ້ນພີ່ນ້ອງ ໄປເມືອບັດນີ້ກະຫອບເລີຍ. ຍັງຢູ່ເຄິ່ງລົດ ໄປ ມື້ນີ້ມາເປັນຄົນສວນມັນໜຶ່ງມື້ ເມືອກ່ອນ. ອຸ້ຍ ຜັກຕິ້ວງາມອີ່ຫຼີ ເກັບເອົາກ່ອນ ເທື່ອໄດ້ເຫັດ ເທື່ອໄດ້ເຫັດມາແກງໃສ່. ເບິ່ງແດ່ຄວາມງາມຂອງຜັກຕິ້ວພີ່ນ້ອງ ຜັກຕິ້ວແບບນີ້ນະແຊບໄດ໋ນີ້ນະ ມັນເປັນຜັກຕິ້ວຂາວເນາະ. ນີ້ ແກງນັ້ນແກງນີ້ກໍໃສ່ ແລ້ວກໍແຊບ ແຊບກວ່າຜັກຕິ້ວແດງ ເຂົາເຈົ້າເອີ້ນຜັກຕິ້ວແດງກັບຜັກຕິ້ວຂາວ ແຕ່ຜັກຕິ້ວແບບນີ້ນະມັນຊິແຊບ ເກັບໄປໄວ້. ງາມສະອອນມັນ. ສຽງເກັບກໍຈົນດັງປອກປອກແປກປອກແປກ.